ສະບາຍດີທ່ານຜູ້ຊົມ, ມື້ນີ້ເຮົາກໍຢູ່ເມືອງເຊໂປນ ແຂວງສະຫວັນນະເຂດ ກໍເລີຍມາແວ່ວັດເນາະ ຢູ່ເມືອງເຊໂປນນີ້. ບັນຍາກາດເພິ່ນກໍກຳລັງສ້າງວັດສ້າງວາໃໝ່ໄດ໋ນີ້ ພໍ່ແມ່ຄູບາອາຈານເພິ່ນມາພັກມາເຊົາມາຢູ່ ເປັນເຈົ້າອາວາດເນາະ ຢູ່ນີ້ກໍນຳພາອອກຕົນຍາດໂຍມສ້າງສາພັດທະນາວັດວາອາຮາມ. ຫໍແຈກເພິ່ນກໍງາມ ບູລະນະໃໝ່ນີ້ ເປັນຫໍແຈກໄມ້ທາສີລົງຫຍັງ. ອັນນີ້ພໍ່ແມ່ຄູບາອາຈານເພິ່ນລົງມາແຕ່ສັນເຂົາຈົວນອກຈົວນ້ອຍ. ນີ້ແຫຼະບັນຍາກາດອ້ອມໆ ເພິ່ນກໍກຳລັງປັບດິນວັດ ນີ້ ປັບດິນວັດໃຫ້ມັນສວຍສົດງົດງາມ ເມື່ອເພິ່ນໄດ້ມາຢູ່ ມາຈາກເມືອງພຸ້ນແຫຼະ ມາປະຈຳ ມາຈຳພັນສາຢູ່ນີ້ ກໍເລີຍພັດທະນາວັດວາອາຮາມໃຫ້ສວຍສົດງົດງາມຍິ່ງຂຶ້ນ. ນີ້ແຫຼະເພິ່ນວ່າພໍ່ແມ່ຄູບາອາຈານນຳພາ ອັນນີ້ຫໍກອງເດີນີ້ເດີ. ບັນຍາກາດກໍດີໆ ໃນຍາມເຊົ້າໆນີ້ທ່ານຜູ້ຊົມ. ຂອບອົກຂອບໃຈຫຼາຍໆ.